ບິ່ງລົມ. ແບ່ງເປັນສອງຈຸ ທີມງານເຮົາ ຕ້ອງໄປລໍລຸ້ນເບິ່ງວ່າເຂົາຊິໄດ້ຫຼາຍບໍ່ປາ ບ່ອນເຮົານອນມື້ຄືນ. ເອົ້າ ມື້ນີ້ວ່າຊິກັບທຸກຄົນ ໂອກາດໜ້າຈຶ່ງມາໃໝ່. ຝົນຕົກຕັ້ງແຕ່ຄືນວານນີ້ 3 ໂມງຄືນວານ ວານນີ້ກໍໝົດມື້ ມື້ນີ້ອີກ ຄືຊິໝົດມື້ແລ້ວ ທັງຝົນທັງລົມ. ໂອ້ ໜາວແຮງ ນອນຄືນນີ້ກໍບໍ່ໄຫວ. ຊິລົງໄປຖາມເບິ່ງທີມງານຢູ່ລຸ່ມ ມັນໜາວບໍ່? ຕົ້ນໄມ້ ໄມ້ເປີຍຂຶ້ນນຳດຽວ. ຈຸດເຮົານອນນີ້ກໍເປັນຄ້າຍທະຫານເກົ່ານະ ຈຸດເຮົານອນ ເປັນຜ້າບັດເຂົາ. ຢາງລົດ ຢາງລົດເກົ່າ ຢາງລົດແຕ່ສົງຄາມ. ເພາະວ່າຖາມຊາວບ້ານເຂົາວ່າຕັ້ງທັບຢູ່ນີ້ປະມານ 9 ປີ ຂອງທັບທະຫານຢູ່ນີ້ ຈຶ່ງໄດ້ຍົກຍ້າຍ ເປັນຄູເປັນຂຸມ ເຈົ້າຂຸດເຮັດບ່ອນລີ້ ບ່ອນລີ້ຍົນລີ້ລູກປືນ. ຢາງລົດ ຜ້າບັດ. ວ່າດົງມັນເປັນດົງໃຫຍ່ ມັນຈະສາມາດປົກຮົ່ມທະຫານໄດ້ດີ ເຂົາເຈົ້າຈຶ່ງມາຕັ້ງທັບນີ້ ປະມານ. ຍົນມາທຳດີກໍມີເຫັນ. ຢາງຕີນລົດ ສີ່ຕີນ ຫ້າຕີນ. ມາຖິ້ມກອງຊະນີ້ເລີຍ ຕົ້ນໄມ້ຈົນອອກຮົ່ມເລີຍ. ໄປ ມື້ນີ້ເຮົາກັບມື້ນີ້ ຫັ້ນຄູນຄືເກົ່າ. ຄືນເປັນສົງຄາມ ໜ້າຈະເປັນກໍສາຍໄຟກໍໜຶ່ງ ກໍເຊີນະ. ນີ້ ຮອດແລ້ວ. ໂອ້ ເປັນຈັ່ງໃດທີມງານເຮົາ ນອນໝອນຢູ່ບໍ່? ໂອ້ ຄັກເອີຍ ເບົາ ແນ່ ນອນນົບຫັບຢູ່ແຖວນີ້. ເບິ່ງນີ້ ເພິ່ນເອົາກ່ອນແລ້ວເດ້ນີ້. ອາຍາພໍ່ບ້ານເພິ່ນນີ້ ໂອ້ ບໍ່ແມ່ນທຳມະດາ. ມາ ມາ ເອົາກ່ອນນະ. ພໍຂາຍໝົດຄືນມື້ຄືນນີ້. ພໍຂາຍໝົດຄືນ. ນີ້ ເດ້ ອັນກິນກັນນີ້. ໂອ້ ພີ່ນ້ອງ ຊອຍ ກິນກັບໝາກແຜ່ນແດ່. ປາຍ່າງໄວ້ນີ້ ກ່ອນມື້ເດ້ນີ້. ມາລ້າງມືເລີຍ ເຂົ້າເລີຍ. ສຸດຍອດແລ້ວ. ຄັກໆໆໆ ຄັກເລີຍໄດ໋. ເອົາ ອີກປະມານ 8-9 ໂມງກັບເຮົາກໍໄດ້. ເອີ ເຂົ້າອີ່ມກັບ. ຫາຍ່າງໂຮຍເລາະກັບແບບນີ້ເດ້. ເບິ່ງພໍ່ຫວານຜູ້ນີ້ ຈັກເຜລີຈັກຢາ. ໂອ້ ຈະແມ່ນເພິ່ນມັກອອງ. ເຫັນຈຸກໃຫຍ່ເນາະ. ວາງແຜນວ່າຊິຢູ່ຕໍ່ ຝົນຕົກ ກໍເລີຍຕັດສິນໃຈພາດຽວເມືອບັດນີ້ ເລາະໂຮຍເມືອຄືເກົ່າທຸກຄົນ.